ມື້ສຸດທ້າຍແລ້ວກັບງານເຄົ້າດາວທີ່ຍິ່ງໃຫຍ່ທີ່ສຸດໃນປະເທດລາວ, ກັບງານສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ວຽງຈັນເຄົ້າດາວ 2026 ຢູ່ທີ່ປະຕູໄຊ. ສຳລັບໃຜທີ່ພາດບໍ່ໄດ້ໄປງານເຄົ້າດາວໃນປີ 2025 ປີນີ້ 2026 ບອກເລີຍວ່າບໍ່ຄວນພາດ. ເຂົ້າມາໃນງານນີ້ກໍຊິເຈີເວທີຄອນເສີດ, ເວທີນ້ອຍ, ເວທີໃຫຍ່, ຫຼາກຫຼາຍເວທີເລີຍ. ມີວົງສິລະປິນນັກຮ້ອງຫຼາກຫຼາຍຊີວິດດັງໆໃນປະເທດລາວ ຜັດປ່ຽນກັນຂຶ້ນມາຮ້ອງເພງໃຫ້ທຸກຄົນໄດ້ມ່ວນເອັນຈອຍ ແລະ ຕໍ່ກັນກັບທີ່ຈຸດນີ້ເລີຍກັບການສາຍພາບ 3D ໃສ່ປະຕູໄຊ. ມີຫຼາກຫຼາຍເສດສີ, ບອກເລີຍວ່າໂຕແທ້ນະແມ່ນງາມແຮງ. ໃຜທີ່ມັກຖ່າຍຮູບເຊັກອິນ ບອກເລີຍວ່າຈຸດນີ້ຄືຈຸດຊິກເນເຈີເລີຍ. ມານັ່ງຢູ່ມຸມນີ້ກໍຄືມານັ່ງຈິບເບຍ ເບິ່ງແສງສີ, ເບິ່ງການສະແດງ 3D ທີ່ສາຍໃສ່ປະຕູໄຊ, ບອກເລີຍວ່າຟິນແຮງ. ປີກາຍນີ້ 2025 ທີ່ວ່າງາມແລ້ວ, ມາເຈີປີນີ້ 2026 ບອກເລີຍວ່າສຸດກ່ອນເກົ່າ. ຕາບອກເລີຍວ່າຕ້ອງໄດ້ມາເຫັນດ້ວຍຕາຂອງຕົວເອງຫັ້ນນະ. ຈາກພາຍນອກສູ່ພາຍໃນ ບອກເລີຍວ່າທາງໃນກໍງາມບໍ່ແພ້ກັນ, ຄືແບບຫຼຸດເຂົ້າມາໃນອີກມິຕິໜຶ່ງເລີຍຫັ້ນນະ. ຄືມຸມນີ້ຕ້ອງຖ່າຍ 360 ອົງສາເທົ່ານັ້ນ. ແລະ ນອກຈາກນັ້ນກໍຍັງມີການສະແດງເຕັ້ນລຳຂອງນ້ຳພຸ. ຄືຕາເຫັນແລ້ວຄິດເຫັນຕອນຍັງນ້ອຍເລີຍນະ. ແລ້ວກໍຄິດວ່າຫຼາຍໆຄົນກໍຊິມີຄວາມຊົງຈຳດີໆກັບປະຕູໄຊ ແລະ ນ້ຳພຸຢູ່ບ່ອນນີ້ເຊັ່ນກັນ. ໂຊນຕໍ່ມາກໍຊິເປັນໂຊນຈັດວາງສະແດງຮູບພາບຕ່າງໆ ທີ່ໄດ້ຜ່ານມາໃນປີ 2025. ບອກເລີຍວ່າມີກິດຈະກຳໃຫ້ເບິ່ງໃຫ້ຫຼິ້ນຫຼາຍບ່ອນແຮງ. ຂ້າມມາອີກຟາກທາງໜຶ່ງກໍຊິເປັນໂຊນກິດຈະກຳ ມາຖ່າຍຮູບເຊັກອິນໃນທີມສະເຫຼີມສະຫຼອງປີໃໝ່, ກຽມອັບລົງໂຊຊຽວມີເດຍໄດ້ເລີຍ. ຕາກໍໄດ້ມາຕໍ່ຄິວຖ່າຍຮູບ, ບອກເລີຍວ່າຈຸດຖ່າຍຮູບນີ້ຄືຄັກແຮງ. ເຮົາຖ່າຍແລ້ວຮູບຂອງເຮົາກໍຈະໂຊສະແດງຢູ່ໜ້າຈໍນີ້ເລີຍ, ແຖມສະແກນເອົາຮູບຢູ່ໃນງານໄດ້ເລີຍ. ກິດຈະກຳຕໍ່ມາ ທຸກຄົນກໍສາມາດຂຽນຈົດໝາຍອວຍພອນປີໃໝ່, ຈົດໝາຍສະໄຕຍ້ອນຍຸກ, ອາດຈະຂຽນໃຫ້ຕົວເອງກໍໄດ້ ຫຼືວ່າຂຽນໃຫ້ຄົນອື່ນກໍໄດ້. ຫຼັງຈາກທີ່ຂຽນແລ້ວແລ້ວ ກໍຊິເອົາຈົດໝາຍມາປ່ອນໃສ່ຕູ້ໄປສະນີນີ້. ຈາກແລ້ວປີໃໝ່ ທີມງານກໍຊິຈັດສົ່ງຈົດໝາຍໄປໃຫ້ຜູ້ທີ່ເຮົາອວຍພອນ. ກິດຈະກຳນີ້ຄັກຫຼາຍ. ໃຜທີ່ຍັງບໍ່ທັນມາກໍຮີບມາເດີ, ມື້ນີ້ເປັນມື້ສຸດທ້າຍແລ້ວຂອງປີ 2026. ຂໍໃຫ້ທຸກຄົນໂຊກດີໃນປີໃໝ່ນີ້.